ຕອນເຊົ້າຂອງວັນທີ 2 ເມສາ 2026 ນີ້ ຢູ່ທີ່ໂຮງຮຽນມັດທະຍົມສົມບູນສຸຂຸມາ, ສຶກສາທິການ ແລະ ກິລາເມືອງສຸຂຸມາ ໄດ້ຈັດພິທີສອບເສັງຄັດເລືອກການບັນຈຸທົດແທນຄູ ຕາມການສິ້ນສຸດໃນຮູບການຕ່າງໆ ໃນງວດທີ 2 ປະຈຳປີ 2026 ໂດຍອີງຕາມຂໍ້ຕົກລົງຂອງເຈົ້າແຂວງຈຳປາສັກ ວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວພະແນກສຶກສາທິການ ແລະ ກິລາແຂວງຈຳປາສັກ ສະບັບເລກທີ 374/ຈຂ.ຈສ ລົງວັນທີ 6 ພຶດສະພາ 2026 ອີງຕາມຄຳສັ່ງວ່າດ້ວຍການທົດແທນລັດຖະກອນຄູ ພາຍໃນຂະແໜງການສຶກສາທິການ ແລະ ກິລາ ສະບັບເລກທີ 24/ນຍ ລົງວັນທີ 4 ສິງຫາ 2025 ອີງຕາມຄຳແນະນຳວ່າດ້ວຍການທົດແທນລັດຖະກອນຄູພາຍໃນຂະແໜງສຶກສາທິການ ແລະ ກິລາ ເລກທີ 2054/ສສກ ລົງວັນທີ 7 ພະຈິກ 2026 ໂດຍພາຍໃຕ້ການເປັນປະທານຂອງທ່ານ ສຸພາສິດ ພະວິໄຊ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງຈຳປາສັກ, ທ່ານນາງ ຈູມມາລີ ອ່ອນໄຊວຽງ ກຳມະການພັກເມືອງ, ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ ພ້ອມຄະນະ, ມີຕາງໜ້າຂະແໜງຈັດຕັ້ງພະແນກສຶກສາທິການ ແລະ ກິລາແຂວງ ແລະ ເມືອງ, ຄະນະກຳມະການຄວບຄຸມຫ້ອງເສັງ ແລະ ຄູຕາມສັນຍາ ແລະ ນັກສຶກສາທີ່ຈົບວິຊາຄູສະເພາະ ທີ່ລົງທະບຽນສອບເສັງຄັດເລືອກບັນຈຸປະຈຳປີ 2026 ເຂົ້າຮ່ວມຢ່າງພ້ອມພຽງ. ໃນພິທີ ທ່ານ ສຸພາສິດ ພະວິໄຊ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ ໄດ້ມີຄຳເຫັນໂອ້ລົມ ແລະ ພ້ອມທັງກ່າວເປີດພິທີການສອບເສັງຢ່າງເປັນທາງການ. ການສອບເສັງໃນເທື່ອນີ້ ແມ່ນມີຜູ້ສອບເສັງວິຊາຄູອະນຸບານຍິງ 18 ຄົນ, ວິຊາຄູປະຖົມ 12 ຄົນ, ຍິງ 7 ຄົນ, ວິຊາຄູມັດທະຍົມ 17 ຄົນ, ຍິງ 14 ຄົນ, ລວມທັງໝົດ 57 ຄົນ. ຈາກນັ້ນ ທ່ານ ເພັດສະໝອນ ດວງປັນຍາ ຫົວໜ້າໜ່ວຍງານຈັດຕັ້ງສຶກສາທິການ ແລະ ກິລາເມືອງ ໄດ້ເຜີຍແຜ່ກົດລະບຽບກ່ຽວກັບການສອບເສັງຄັດເລືອກບັນຈຸທົດແທນລັດຖະກອນຄູ ຕາມຈຳນວນສິ້ນສຸດໃນຮູບການຕ່າງໆ ສຳລັບນັກສອບເສັງ ສະບັບເລກທີ 595/ສກຂ ລົງວັນທີ 31 ມີນາ 2026 ແລະ ເຜີຍແຜ່ກົດລະບຽບກ່ຽວກັບການສອບເສັງຄັດເລືອກບັນຈຸທົດແທນລັດຖະກອນຄູຕາມຈຳນວນສິ້ນສຸດໃນຮູບການຕ່າງໆ ສຳລັບຄະນະກຳມະການສອບເສັງ ສະບັບເລກທີ 594/ສກຂ ລົງວັນທີ 31 ມີນາ 2026. ຈຸດປະສົງໃນການສອບເສັງຄັ້ງນີ້ກໍເພື່ອທົດແທນຄູທີ່ສູນເສຍໃນຮູບການຕ່າງໆ ເພື່ອບັນຈຸເຂົ້າຕາມຄວາມຕ້ອງການຂອງແຕ່ລະວິຊາທີ່ບໍ່ພຽງພໍ ຢູ່ບັນດາໂຮງຮຽນທີ່ຍັງຂາດຄູສອນ.